ສະບາຍດີ ມາພົບກັບຊ່ອງເມຍຝຣັ່ງໂຣມາເນຍອີກແລ້ວເນາະ. ມື້ນີ້ເຮົາຊິມາເຕີມດິນປູກໃສ່ກະຖາງຕົ້ນໄມ້ທີ່ວ່າເຮົາປູກໄວ້ເນາະ ເພາະວ່າບໍ່ໄດ້ເຕີມຫຼາຍເດືອນແລ້ວ ບໍ່ໄດ້ເຕີມປະມານເດືອນສອງເດືອນລະ 2 ເດືອນກວ່າລະບໍ່ໄດ້ເຕີມ. ອັນນີ້ເປັນໝາກພີລາເນາະ ທີ່ເຮົາປູກໄວ້ ຕົ້ນນີ້ປູກໄດ້ປະມານປີເຄິ່ງລະເນາະ ແຕ່ມັນເປັນສອງເທື່ອແລ້ວ. ໂຕນີ້ຕົ້ນມັນ ເບ້ຍມັນຊື້ມາແຕ່ໄທເນາະ ຕອນໄປໜອງຄາຍຕອນນັ້ນ ລະກະເລີຍຊື້ມາ. ອັນນີ້ກະເປັນໝາກຂີ້ຫູດເນາະ ໃບຂີ້ຫູດ ແຕ່ວ່າໂຕນີ້ເປັນອັນໂຕງ່າ ກິ່ງຕອນຫັ້ນນະ ເປັນງ່າຕອນເນາະ. ເຮົາມາເຕີມອັນດິນໃຫ້ມັນເນາະ ເພາະວ່າບໍ່ໄດ້ເຕີມດົນລະ ກະເລີຍມາຫຼົກຫຍ້າ ລະກະເລີຍເຕີມດິນເລີຍ ລະກະເລີຍມາອັບເດດໃຫ້ທຸກຄົນໄດ້ເຫັນເນາະ. ອັນນີ້ເປັນຕົ້ນໄມ້ທີ່ເຮົາປູກໃສ່ໃນກະຖາງເນາະ ໝາກຂາມ ທຳອິດກະງາມເນາະ ບໍ່ໄດ້ໄປຫົດນ້ຳ ມັນລະຕາຍ ຕາຍລະມັນລະກະເລີຍປົ່ງຂຶ້ນມາໃໝ່ ມັນກະເລີຍຕົ້ນນ້ອຍນະ. ທຳມະດາຕົ້ນມັນໃຫຍ່ແລ້ວ ແຕ່ວ່າມັນຕາຍ ບໍ່ໄດ້ຫົດນ້ຳດຸ. ອັນນີ້ໝາກສີດາຫົງເປົາຊື່ເຮົາເນາະ ທຸກຄົນ. ໝາກພີລາເປັນໝາກຂະໜາດກະຖາງນ້ອຍໆເດ້ນີ້ ເພາະວ່າບໍ່ທັນໄດ້ປ່ຽນກະຖາງ ເພາະວ່າຍົກບໍ່ໄຫວເນາະ. ດຽວສາມີມາລະຊິຊື້ກະຖາງມາ ລະມາປ່ຽນກະຖາງມັນ. ເປັນໜ່ວຍແລ້ວ ໜ່ວຍໃຫຍ່ເນາະ ໜ່ວຍແຂງແຮງ ໜ່ວຍແບບສົມບູນດີນະ ຂະໜາດປູກໃສ່ກະຖາງນ້ອຍໆ. ອັນນີ້ໝາກມ່ວງສາມລະດູເນາະ ເດືອນນີ້ນະເປັນເດືອນທີຫ້າທີ່ວ່າຊື້ມາປູກເນາະ ເປັນດອກເລີຍ. ອັນນີ້ໝາກເລັ່ນເປັນຫຼາຍອີ່ຫຼີ ເພິ່ນເກີດເອງເນາະ ເກີດຢູ່ອັນຕົ້ນກ້ວຍ ຈົນວ່າໄດ້ອັນນັ້ນໄວ້ ໄດ້ພິງໄວ້ ໄດ້ອິງໄວ້. ອັນນີ້ມັນເປັນຕົ້ນກ້ວຍ ອັນກ້ວຍຫອມເນາະ ກ້ວຍຫອມຕົ້ນນີ້ກໍຈະປະມານ ປູກໄດ້ປະມານ 3 ເດືອນປາຍ 4 ເດືອນແລ້ວ ປູກໄດ້ 4 ເດືອນແລ້ວ. ອັນນີ້ໝາກເລັ່ນເພິ່ນກໍມາເກີດຢູ່ຮາກຕົ້ນກ້ວຍ ເປັນຫຼາຍແທ້ຫຼາຍວ່າ ໝາກເລັ່ນເຮົາແດງແລ້ວເນາະ ແດງຫຼາຍແລ້ວ ແຕ່ກໍບໍ່ທັນໄດ້ເກັບ ມີແຕ່ເກັບມາກິນສຳລັບນ້ອຍໆເນາະ ບໍ່ໄດ້ຕັດອອກໝົດ ເພາະວ່າມີບາງໜ່ວຍມັນຍັງສຸກບໍ່ໝົດຫັ້ນນະ ມັນຍັງແດງບໍ່ເຕັມທີ່ ກໍເລີຍບໍ່ທັນໄດ້ເກັບ. ກໍມີຫຼາຍຢູ່ເນາະ ມື້ນີ້ເກັບຫຼາຍເຕີບ ເພາະວ່າເກັບມາເຮັດສະຫຼັດເນາະ. ອັນນີ້ອັນເກັບຕົ້ນທີ່ວ່າມັນບໍ່ໄດ້ເຮັດຄັງເນາະ ຕົ້ນທີ່ມັນເຫຼືອເນາະ. ສຳລັບໂຕເຮັດຄັງເລີຍບໍ່ໄດ້ເກັບ ເພາະວ່າປະໃຫ້ມັນສຸກກວ່ານີ້ກ່ອນ ລະຈັ່ງຊິເກັບ. ອີກປະມານ 2-3 ມື້ເນາະ ກໍຈະເກັບລະ ເກັບກໍຈະຈົ່ງໄວ້ໜ່ວຍສີຂຽວ. ອັນນີ້ໝາກເລັ່ນທີ່ເກັບມາ ແຊບ ຫວານກອບດີ ເອົາມາເຮັດສະຫຼັດມື້ນີ້. ໂຕນີ້ໝາກຫຸ່ງເນາະ ໝາກຫຸ່ງທີ່ເຮົາກ້າເອງເນາະ ບໍ່ຮູ້ວ່າຊິເປັນຕົ້ນຜູ້ບໍ່ ເພາະວ່າອັນນີ້ໝາກຫຸ່ງກ້າເອງ. ອັນນີ້ປູກໄດ້ 2 ເດືອນເຄິ່ງເນາະ ໄດ້ 2 ເດືອນເຄິ່ງ ປູກພ້ອມກັບອັນ ລົງພ້ອມກັບອັນໝາກເລັ່ນເລີຍ ລົງພ້ອມກັນເລີຍ ປະມານຫົກເຈັດຕົ້ນເນາະ. ອັນນີ້ໝາກກ້ວຍ ໝາກກ້ວຍໄຂ່ ອັນນີ້ໝາກກ້ວຍຫອມ ຕົ້ນໃຫຍ່ນີ້ໝາກກ້ວຍຫອມເນາະ ແຕ່ວ່າອັນນີ້ເປັນກ້ວຍນ້ຳ. ອັນນີ້ໝາກມ່ວງ ອັນນີ້ກໍຊື້ມາປູກໄດ້ປະມານ 4 ເດືອນປາຍແລ້ວ ຊື້ມາແຕ່ຕອນສາມີຊິກັບເນາະ. ອັນນີ້ໝາກກ້ວຍ ໝາກກ້ວຍໄຂ່ງາມອີ່ຫຼີ ຕົ້ນນີ້ໄດ້ 4 ເດືອນເຄິ່ງ ງາມ. ເພາະວ່າຊື້ກ້ວຍໄຂ່ໄດ້ສອງເບ້ຍ ຊື້ມາແຕ່ບ້ານເກີດເນາະ ເລີຍເອົາມາປູກ. ຕົ້ນນີ້ປູກຢູ່ແຈຮົ້ວທາງໜ້າເລີຍ. ຄິດວ່າມັນຊິຕາຍ ເພາະວ່າມັນຮ້ອນກຳແພງ ແຕ່ວ່າມັນກໍງາມດີ. ແຕ່ວ່າຕອນລົງປູກນະ ໃສ່ແບບຂີ້ງົວຂີ້ໄກ່ຢູ່ທາງພື້ນມັນເນາະ. ອັນນີ້ຜັກກາດກວາງຕຸ້ງທີ່ວ່າເຮົາປູກໄດ້ 10 ປາຍມື້ລະ ໄດ້ 2 ອາທິດລະ ຕົ້ນໃຫຍ່ເນາະ ຮາກຍາວ. ມື້ນີ້ພໍດີເຕີມນ້ຳ ຜະເອີນວ່າປຸ໋ຍ A ປຸ໋ຍ B ໝົດ ກໍເລີຍເຕີມຈຸລິນຊີສັງເຄາະແສງເອົາ ປະສົມຈຸລິນຊີສັງເຄາະແສງໃສ່ນ້ຳ ແລ້ວກໍເຕີມໃສ່. ກໍເລີຍເອົາມາໃຫ້ທຸກຄົນໄດ້ເບິ່ງ. ມື້ນີ້ຕົ້ນໃຫຍ່ລະ ໃກ້ຊິໄດ້ກິນລະ ອີກສອງສາມມື້ກໍກິນໄດ້ລະ. ທີ່ຈິງກິນໄດ້ເນາະ. ອັນນີ້ໝາກນາວເຮົາເນາະ ໝາກນາວເຮົາປ່ຽນກະຖາງມື້ວານນີ້ເນາະ ມັນກະສົດຊື່ນດີ ມັນກະບໍ່ໄດ້ມີແບບແຫ້ວ ບໍ່ໄດ້ມີແບບມັນສະຫຼົບຫັ້ນນະ ມັນຄືແບບປົກກະຕິເລີຍ. ອັນນີ້ແກ່ນຜັກສະຫຼັດເນາະ ທີ່ວ່າເຮົາກ້າໄວ້ ໄດ້ປະມານຫົກມື້ ຫ້າຫົກມື້ແລ້ວເນາະ. ໃຜສົນໃຈຢາກປູກຕົ້ນໄມ້ໃສ່ກະຖາງເນາະ ບໍ່ມີຫຍັງຍາກເລີຍເນາະ ມີແຕ່ວ່າເຮົາລົງດິນປູກນະ ບໍ່ໃຫ້ດິນມັນແໜ້ນເນາະ ໃຫ້ຮາກມັນເດີນສະດວກເນາະ ມັນກໍຈະເຮັດໃຫ້ຕົ້ນໄມ້ຈະເລີນເຕີບໂຕໄດ້ດີ. ພຽງແຕ່ວ່າອັນນີ້ຖ້າສົມມຸດວ່າເຮົາຢູ່ກັບຫັ້ນນະ ເຮົາຫົດນ້ຳປະຈຳນະ ມັນແຮ່ງຊິງາມ. ແຕ່ຊ່ວງນີ້ໄປຫົດດຸຢູ່ເນາະ ເພາະວ່າອາທິດລະສອງເທື່ອເນາະ ມັນກໍເລີຍແບບສົດຊື່ນຂຶ້ນຫັ້ນນະ. ແຕ່ກີ້ມັນກະຫ່ຽວ ເພາະວ່າທິດໜຶ່ງຈະໄດ້ໄປຫົດນ້ຳເທື່ອໜຶ່ງ. ມັນກໍເລີຍເລີ່ມອັນນັ້ນ ເລີ່ມຊິອອກດອກແລ້ວເນາະ ໝາກສີດາຫົງເປົາຊື່ເນາະ. ຂອບໃຈເດີທຸກຄົນທີ່ເຂົ້າມາກົດໄລ ກົດແຊ ກົດຕິດຕາມໃຫ້. ພົບກັນໃໝ່ໃນຄລິບໜ້າເດີ. ບາຍບາຍ.